ສະບາຍດີ ມື້ນີ້ພາມາເບິ່ງໂກດັງລົດກອກໆ ສູນເນາະ ບ່ອນເຂົາເຈົ້າແປງ. ອັນນີ້ແມ່ນຈອດຢູ່ອັນນີ້ນີ້ ແມ່ນລົດເກົ່າເບິດ ທີ່ວ່າເສຍສະພາບແລ້ວເນາະ ບໍ່ທັນໄດ້ແປງ ຫຼາຍເດ້. ແລ້ວຍ່າງເລາະເບິ່ງ ອັນນີ້ແມ່ນ ໂຕນີ້ແມ່ນເຂົາເຈົ້າແປງເນາະ ກຳລັງແປງ. ອັນນີ້ ນີ້ແມ່ນລໍຄິວແປງ ເພິ່ນແປງຢູ່ ຊ່າງ. ຍ່າງເບິ່ງວ່າຫຼາຍສ່ຳໃດທີ່ມັນເພ. ເພ ເພ ນີ້ເຕັມເບິດ. ມັນຊິມີຢູ່ສາມປະເພດ ມີລົດ E7 E5 ແລ້ວກະ M5. E7 ກະໂຕນີ້ເນາະ ໂຕໃຫຍ່ໆນີ້ ໂຕນີ້ໂຕໃຫຍ່ ມີສອງເບາະນັ່ງ. ໂຕ M5 ແມ່ນໂຕນີ້ ໂຕກົ້ນສວດໆນີ້ ແບບນີ້ ໂຕນ້ອຍເນາະ ມັນນ້ອຍ. ແລ້ວກະໂຕ E5 ກະເປັນໂຕນ້ອຍຄືກັນ ໂຕນ້ອຍ ແຕ່ວ່າຄ້າຍຄືລົດ E7 ໂຕນີ້ ນີ້ ນີ້ E5 ອັນນີ້. ແບັດເຕີຣີນີ້ມີສອງປະເພດ ກະຄືແບັດເຕີຣີ E5 E7 ໃຊ້ຮ່ວມກັນ ແລ້ວກະສ່ວນ M5 ແມ່ນຂອງມັນຕ່າງຫາກ ໃຊ້ແຕ່ເພິ່ນຜູ້ດຽວ. ແບັດເຕີຣີກ້ອນໜຶ່ງກະແລ່ນໄດ້ໂດຍປະມານແມ່ນ 80 ກິໂລ ແຕ່ວ່າແລ່ນໄດ້ກາຍແລ້ວເນາະ 80 ກິໂລມັນກະລົງແຮງ. ເຂົາກະໜ້າຈະເຮັດມາ 100 ຫັ້ນແຫຼະ ແຕ່ວ່າມັນບໍ່ຮອດ ບາງກ້ອນກະແລ່ນຮອດ ບາງກ້ອນກະແລ່ນບໍ່ຮອດ. ແຕ່ວ່າລົດ M5 ໂຕນີ້ນີ້ 100% ນີ້ແມ່ນແລ່ນໄດ້ຢູ່ 100 ກິໂລເນາະ 100 ປາຍ ປະມານນີ້ແຫຼະ. ໂຕນີ້ຈະແລ່ນໄດ້ໄກກ່ອນໜ້ອຍໜຶ່ງ. ກະຢູ່ທົ່ງປ່ອງເນາະ ສູນໂຄລາວ ທົ່ງປ່ອງ ຢູ່ບ່ອນນີ້ ອັນດຽວກັນນັ້ນແຫຼະ ກັບບ່ອນລົດນຳເຂົ້າທີ່ເຂົາເຈົ້ານຳພວກລົດໃຫຍ່ ພວກລົດເກັງ ລົດຫຍັງເນາະ ເອົາມາຂາຍ ລົດນ້ຳມັນ ຢູ່ເບື້ອງຫຼັງພຸ້ນ. ດຽວຊິໄປເບິ່ງ ພາໄປເບິ່ງໜ້ອຍໜຶ່ງ. ອັນນີ້ແມ່ນພວກລົດເພ ລົດເພ ລົດເນາະ ລົດປະເພດລົດເກັງ ລົດອີ່ຫຍັງຫັ້ນນະ ລົດຮຸນໄດບໍ ຊິໂຕໂຍຕ້າ ເຮີ້ຍ ບໍ່ແມ່ນໂຕໂຍຕ້າ ເວົ້າໄປລະ ເປັນລົດຂອງເກົາຫຼີນຳເຂົ້າເນາະ. ມີໄຟຟ້າແດ່ ເຂົາເຈົ້າກະນຳເຂົ້າມາເດ້ ແລ້ວກະພວກລົດໃຫຍ່ລົດຫຍັງ ຫຼາຍຢ່າງແຫຼະ ເຂົາມາແປງຢູ່ນີ້. ບ່ອນນີ້ແມ່ນບ່ອນແປງ ບ່ອນປະກອບ ປະມານນີ້ເນາະ ພີ່ນ້ອງເອີຍ. ເບິ່ງໜ້ອຍໆ ຄ່າວໆນຳກັນ. ເອົາ ຂອບໃຈເລີຍ ຕິດຕາມໃຫ້ແດ່ເດີເຈົ້າ ໃຈຫຼາຍໆ ກົດຕິດຕາມໃຫ້ແດ່.